ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນບ່າຍໆນະທຸກຄົນ. ຄືຫຼັງຈາກທີ່ເຮົາກິນເຂົ້າກິນນ້ຳແລ້ວ ແລ້ວກໍເຮົາຊິຂົນເຄື່ອງຂົນຂອງ ຫຼືວ່າຍ້າຍທັບກັບເມືອຖຽງນານ້ອຍອີກທີໜຶ່ງເນາະ. ນີ້ຄືປາທີ່ເຮົາໄດ້ຈາກການລົງລ່າງເນາະ ກໍຊິມີປະມານສີ່ທໍ່ນະທຸກຄົນ ໜຶ່ງ ສອງ ສາມ ສີ່ ແລ້ວກະເນື້ອໝາກຫຼັງໜາມນ້ອຍນຳນະນີ້ ເພາະວ່າພານໃຫຍ່ເພິ່ນໝານມາໂຕໜຶ່ງເນາະ ມື້ຄືນນີ້ເນາະ. ນີ້ຄືປາປຽກເນາະ ທີ່ເຮົາຊິເອົາເມືອຖຽງນານ້ອຍນະທຸກຄົນ ແລ້ວກະຊິເອົາກັບບ້ານອີກທີໜຶ່ງເນາະ. ເຕັມຖັງນ້ອຍ ແລ້ວກະຖັງໃຫຍ່ນີ້ກໍເກືອບເຕັມນະທຸກຄົນ. ສ່ວນທີມງານເຮົາກໍເລີ່ມເຄື່ອນທັບນຳແລ້ວເນາະທຸກຄົນເນາະ. ໂອ້ ພານປ່າເພິ່ນກໍອາສາຊິຫາບປາປຽກເຮົານະທຸກຄົນ ປາທີ່ພານໃຫຍ່ເພິ່ນໝັກແລ້ວນີ້ເນາະ. ໂອ້ ອ່ະ ມັດເຄື່ອງມັດຂອງ ເຂົາກໍອາສາຫາບປາແຫ້ງນີ້ແຫຼະ ສອງທໍ່ທຸກຄົນເອີຍ ມັດຄ້ອນຫາບກ່ອນ. ທີມງານເຮົາກໍໄປນຳແຫຼະເນາະ ສອງສາມຄົນນະ. ເບິ່ງ ຊິລອງສາທິດເບິ່ງ. ໂອ້ ໂອເຄ ໂອເຄ. ຂອງສິ່ງເຮົາກໍຕຽມແລ້ວທຸກຄົນເອີຍ ໄດ້ເວລາເດີນທາງແລ້ວບັດນີ້. ໂອ້ ບ່າວກຸ້ງກໍໄດ້ຫາບໜຶ່ງເນາະ ຫາບປາແຫ້ງເຮົານີ້ແຫຼະ. ທີມງານເຮົາກໍລັງຂຶ້ນໄປຫຼາຍຄົນແລ້ວແຫຼະ. ຂົນເຄື່ອງຂາຂຶ້ນນີ້ມັນຊິລຳບາກກວ່າຕອນຂາລົງນະທຸກຄົນເອີຍ ເພາະວ່າທາງທີ່ເຮົາຂຶ້ນມານີ້ມັນກໍຄ່ອຍຊັນເນາະ ຊົ່ວຊິຮອດລົດໄຖນີ້ກໍໄກພໍສົມຄວນນະ. ໂອ້ ໃຜກໍເຕັມແຮງ ໃຜເຕັມແຮງມັນ ຄວາມໜັກນີ້ບໍ່ໃຫ້ເວົ້າທຸກຄົນເອີຍ ຄ່ອຍບືນໄປນີ້ແຫຼະ ກໍຊ້ຳຊິຮອດລົດໄຖເຮົາເນາະ. ໂອ້ ຄວາມຊັນຂອງຫົນທາງທີ່ເຮົາທ່ຽວເນາະ. ໂອ້ ເຕັມແຮງທຸກຄົນເອີຍ ເຫື່ອແຕກເຫື່ອແຕນເດີບາດນີ້ ເຕັມແຮງທຸກຄົນເອີຍ ເຫື່ອແຕກເຫື່ອແຕນເດີບາດນີ້. ຊົ່ວຊິຮອດລົດໄຖເຮົານີ້ ໄດ້ພັກຫຼາຍລອບຢູ່ດອກ ສຳລັບບ່າວກຸ້ງນີ້ເນາະ. ໂອ້ ພັກຜ່ອນກ່ອນທຸກຄົນ ເຮົາກຳລັງບິດພັກໜຶ່ງເນາະ ຍັງອີກພັກໜຶ່ງ. ໂອ້ ອີກພັກນີ້ກະຊັນພໍສົມຄວນນະທຸກຄົນເອີຍ. ໂອ້ ຮ້ອນແຮງຂະໜາດ ນັ່ງພັກຜ່ອນທຸກຄົນເອີຍ ຕ່າງຄົນກໍຕ່າງເມື່ອຍເນາະ. ໂອ້ ເປັນຈັ່ງໃດບ່າວສັນຍາ ເມື່ອຍຄັກຢູ່ບໍ່ນີ້? ບໍ່ປານໃດເຮົາຫາ. ໂອ້ ພໍ່ໃຫຍ່ຈອຍນັ້ນແຫຼະເມື່ອຍແຮງ. ບໍ່ ເບິ່ງ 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 ຊິສອບຖາມລາວກ່ອນ ລາວເມື່ອຍແຮງປານໃດເທົ່ານີ້. ເປັນຈັ່ງໃດ ເມື່ອຍແຮງຢູ່ບໍ່ຜູ້ອູ້? ເມື່ອຍ ເມື່ອຍຢູ່ດອກ ແຕ່ພໍສູ້. ສູ້ໄຫວຢູ່ບໍ່ລະ? ໂອ້ ໄຫວກໍຕ້ອງໄຫວແລ້ວ. ຂຶ້ນໄປຂຶ້ນມາກໍອີ່ຕົນເຈົ້າຢູ່ໃດນີ້. ອາຍຸອານາມກໍເນາະ ສົມຄວນນະ. ເອົາ ສູ້ ສູ້ໄປຫັ້ນແຫຼະ. ເພາະວ່າເຮົາຫາຢູ່ຫາກິນເດ້. ເປັນຈັ່ງໃດນາຍພານປ່າ ຄືເອົາມືຄ້ຳແກ້ມ? ປາກບໍ່ຢາກອອກເລີຍ ປາກບໍ່ຢາກອອກ. ແມ່ນ ເມື່ອຍ ຫາບປາປຽກເນາະ. ແມ່ນ. ໂອ້ ເດີນທາງຕໍ່ທຸກຄົນເອີຍ ທີມງານເຮົາກະຍ່າງນຳແລ້ວເນາະ ຊົ່ວຊິຮອດລົດໄຖເຮົາກະຍັງບໍ່ໄກດອກບາດນີ້ ກະຊິປະມານ 100 ແມັດນີ້ກະຄືຊິຮອດລົດໄຖເຮົາແຫຼະ. ໄປ ເຮົາກະເດີນທາງມາຮອດລົດໄຖແລ້ວທຸກຄົນ. ໂອ້ ຊົ່ວຊິຮອດລົດໄຖເນາະ ເມື່ອຍພໍສົມຄວນ. ໂອ້ ທີມງານເຮົາກໍເອົາຂອງມາວາງໄວ້ລົດໄຖ ແລ້ວກະໄປຮັບເອົາຂອງຕໍ່ນຳຜູ້ອາວຸໂສນະ ເພາະວ່າເພິ່ນຂຶ້ນມາຕາມຫຼັງເນາະ. ໂອ້ ປາແຫ້ງສອງທໍ່ນີ້ ພານທອງຫາບຂຶ້ນມາເນາະ ກັບເປ້ນີ້ແຫຼະ ທີມງານເຮົາຂົນຂຶ້ນມານຳນະ. ອ່ະ ບ່າວກຸ້ງກໍຊິພັກຜ່ອນກ່ອນບາດນີ້ ລໍຖ້າທີມງານຂຶ້ນມາເບິດ. ເປັນຈັ່ງໃດ ຂຶ້ນມາຮອດເທິງແລ້ວມີແຮງຢູ່ບໍ່? ຮອດຫຼັງພຸ້ນແລ້ວມີແຮງແລ້ວ ແນ່ເນາະ. ມາຮອດລົດໄຖແລ້ວກໍມີແຮງແນ່ເນາະ. ເພາະວ່າຕໍ່ໄປເຮົາຊິໄດ້ຂີ່ລົດໄຖກັບເມືອຖຽງນານ້ອຍເນາະ ມັນກໍຊິໄດ້ເບົາແຮງເຮົາບາດນີ້. ມີແຕ່ວ່ານັ່ງລົດກັບຖຽງບາດນີ້. ອ້າວ ພໍ່ໃຫຍ່ຈ່ອຍລາວກໍເມື່ອຍທຸກຄົນເອີຍ ມັນລຳບາກຂຶ້ນພູສີ່ພັກນະ ມັນລຳບາກຂຶ້ນພູລາວວ່າ ຍາວ ມັນຊັນແຮງເນາະ. ຍຶດຫຼັງພູແລ້ວກໍສະບາຍ. ຊົ່ວຊິມາຮອດຫຼັງພູນີ້ກໍ ປູ້ ອີຫຼາອີເຫຼືອເນາະ. ເອົາ ລາວກໍອົດທົນສົມຄວນແຫຼະ. ໄປ ປາໂທ້ ທຸກຄົນ ບ່າວສັນຍາມືໂດນແມງງອດຕອດນະ ຊ້ຳປຶ້ໆເລີຍນີ້. ຄືແຫຼະ. ໂອ້ ສັ່ນດິນໆເລີຍ. ໂອ້ ບ່າວກຸ້ງ ບໍ່ໄດ້ຄື ເຈັບອີ່ຫຼີ. ຢຳຢາໃສ່ໃຫ້ເພິ່ນເນາະນີ້ເນາະ ກຳລັງໂປະໃສ່ໃຫ້ເພິ່ນນີ້. ເອົາຂອງຂ້ອຍມາແດ່ ເອົາຂອງຂ້ອຍມາແດ່. ເປັນຈັ່ງໃດ ໜ້າຄືຊີດເຂົ້າ ຊີດເຂົ້າເດນີ້. ເຈັບແຮງເລີຍ. ວ່າຕິພິດມັນແລ່ນຂຶ້ນຂີ້ແຮ່ເຈົ້າລະ. ໂອ້ຍ ຫຼັບແລ້ວ ຫຼັບແລ້ວບາດນີ້. ຫຼັບແລ້ວບໍ່ນີ້? ໂອ້ ເອົາ ໂອ້ ງານເຂົ້າບ່າວສັນຍາແລ້ວບາດນີ້ ເຈີແມງງອດຕອດມືນະ. ເຈັບພໍສົມຄວນເຕີບທຸກຄົນເອີຍ. ແລ່ນຂຶ້ນຍາວໆເລີຍ. ເອົາມາ ເອົາມາ ມັນກຸ້ງກະທັງ ມາໃສ່ໜ້າພີ້. ໃສ່ໜ້າບໍ່? ແມງງອດແມງງໍນີ້ ຕອດຄໍລົງທ້ອງ ທ້ອງມຶງກໍໃຫຍ່ ທ້ອງກູກໍໃຫຍ່ ມຶງເຂັດສ່ຳໃດ ກູເຂັດສ່ຳນັ້ນ. ນີ້ກະແມ່ ເຈັດ. ເຈົ້າມັກແບບໃດນ້ອງ? ມີເບິດບໍ່? ໂອ້ ແຕ່ເຄື່ອງຂອງນີ້ກໍໂລດໆເລີຍບາດນີ້ ຄົນເຮົາຊິນັ່ງໃສບາດລະ ບາດຖຽງບໍ່? ໂອ້ ເຄື່ອງຂອງເຮົາກໍເອົາຂຶ້ນລົດເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ພໍດີເກືອບເຕັມລົດໄຖເຮົາເນາະ ບໍ່ວ່າຊິເປັນປາ ໃຫ້ມັນບ່າຍໂມງຮອດ ຫຼືວ່າຂອງສິ່ງເຮົາຫັ້ນແຫຼະ ສຳພາລະເຮົາເຕັມລົດໄຖເລີຍບາດນີ້. ກຽມພ້ອມຊິເດີນທາງກັບບ້ານນະທຸກຄົນ. ທີແລກເຮົາວ່າຊິໄປພັກຢູ່ຖຽງນານ້ອຍອີກຄືນໜຶ່ງເນາະ ແຕ່ຫົວໜ້າໃຫຍ່ເພິ່ນວ່າປ່ຽນແຜນບາດນີ້ ເພິ່ນວ່າດຽວເດັກກັບບ້ານເລີຍເພິ່ນວ່າ ເພາະວ່າເພິ່ນກໍມີວຽກມີງານທາງບ້ານເພິ່ນແດ່ເນາະ ກໍເລີຍວ່າຊິກັບເລີຍຊະ. ເອົາ ຈັກໜ້ອຍອອກເດີນທາງຕໍ່ເຮົາ. ເອົາ ກຽມພ້ອມກັບບ້ານບັດນີ້ທຸກຄົນເອີຍ. ທີມງານເຮົາກໍຍ່າງໄປນຳແລ້ວເນາະ ເຫຼືອແຕ່ບ່າວກຸ້ງກັບພານໃຫຍ່ນີ້ແຫຼະ ຕາມຫຼັງໝູ່. ໄປ ໂອ້ ພວກເຮົາກໍເດີນທາງມາຮອດກະຕິນແລ້ວນະທຸກຄົນ. ອີກປະມານ 2 ກິໂລກໍຄືຊິຮອດຖຽງນານ້ອຍເຮົາເນາະ. ເຮົາກໍເດີນທາງມາຮອດຖຽງນານ້ອຍແລ້ວບາດນີ້. ທີມງານວ່າພັກຜ່ອນກ່ອນຈັກເລັກຈັກໜ້ອຍເນາະ ຈັ່ງຄ່ອຍເດີນທາງກັບບ້ານອີກທີໜຶ່ງ. ເອົາ ອອກເດີນທາງກັບບ້ານຕໍ່ເຮົາບາດນີ້. ຕົວຊິຮອດບ້ານນີ້ກໍຄ່ຳກໍມືດນະ ເພາະວ່າຕອນນີ້ກໍເປັນເວລາ 4 ໂມງແລງແລ້ວເນາະ. ຕຽມຊິຂົນລົງຂ້າງລ່າງນີ້ແຫຼະເນາະ. ຕາເວັນກໍເລີ່ມຄ່ຳຄ້ອຍແລ້ວນະທຸກຄົນ. ຊົ່ວຊິລົງຮອດລຸ່ມນີ້ຄືຊິມືດພຸ້ນນະ. ຂົນຂອງຂົນສິ່ງລົງແລ້ວເນາະທຸກຄົນ. ຊົ່ວຊິລົງຮອດລຸ່ມນີ້ແມ່ນເລື່ອງງ່າຍນະ. ທາງລົງນີ້ກໍຊັນພໍສົມຄວນນະທຸກຄົນ. ໂອ້ ເພື່ອຊິລົງຮອດ ເອົາ ເຮົາລົງມາຮອດລຸ່ມເປັນທີ່ຮຽບຮ້ອຍແລ້ວນະທຸກຄົນ. ໂທຫາພານທ່ຽງເນາະ ຕິດຕໍ່ໃຫ້ເພິ່ນມາຮັບເອົານະ ເພາະວ່າເຮົາບໍ່ໄດ້ເອົາລົດໄຖລົງມານະທຸກຄົນ. ພານທ່ຽງເພິ່ນເລີຍເອົາລົດໄຖມາຮັບເອົາພວກເຮົາແລ້ວ ເຮົາຊິເມືອແບ່ງສັນປັນສ່ວນກັນອີກທີໜຶ່ງເນາະ ຫຼືວ່າອາຫານການກິນທີ່ເຮົາໄດ້ມານະ. ໄປ ເອົາ ທີມງານເຮົາກໍລົງມາເຮືອນພານໃຫຍ່ເປັນທີ່ຮຽບຮ້ອຍນະທຸກຄົນ. ມາ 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 ເຮັດວຽກກ່ອນມາ. ຕໍ່ໄປເຮົາກໍຊິທຳການແບ່ງສັນປັນສ່ວນອາຫານການກິນທີ່ເຮົາໄດ້ມານະ. ບາດທີມງານເຮົາກໍໄດ້ມອບໜ້າທີ່ໃຫ້ພານທ່ຽງແບ່ງສັນປັນສ່ວນນະທຸກຄົນ. ຍັງອັນໜຶ່ງ ທີມໄທ ທີມໄທ ຕິດເປັນໂລເປັນຫຍັງ ມີບໍ່ສິງ ມີບໍ່ສິງ ຕິດເປັນໂລເປັນຫຍັງ ມີຫັ້ນແຫຼະ ເອົາອອກມາເຮີ້ຍ. ມາ ຕົວນັ້ນກໍງ່າຍເດ້ລະ. ເອົາເປັນຊິງ ເອົາເປັນໂລ ນີ້ ມັນຈັ່ງສະເໝີພາບ. ຕົວນ້ອຍຕົວໃຫຍ່ບໍ່ຕີເນາະ ບໍ່ຕີ ນ້ອຍໃຫຍ່ບໍ່ຕີ ວ່າແຕ່ມັນເທົ່າໂລບໍ່? ເອີ ບໍ່ກ່ຽວ ຊິກ່ຽວກັບໂຕເດີ ນາຍພານ. ຂະໜາດບໍ່ມີໄຟເນາະ. ເອີ ເອົາງານຫຼໍ່ອີ່ຫຼີເນາະ ໃສ່ຊິງ. ມັນຈະງ່າຍເດ້ແຫຼະ ໄວອີກ ແມ່ນ ໄດ້ນີ້ ແມ່ນບໍ່ລະ? ເອົາໂລໜຶ່ງ ໂລເທົ່ານັ້ນ ຕົວໃຫຍ່ນີ້ປະໄວ້ປະນຳຫຼັງກໍໄດ້ ຕົວໃຫຍ່ ແມ່ນ ຊິປະກວດຕ່າງຫາກ ໂອ້ຍ ແນວນີ້ໄວຂະໜາດ ລວມກັນໂລດນະ ປະກວດ ມັນຊິຫຼາຍ ເຈົ້າເລືອກຕົວນີ້ໄວ້ກໍໄດ້ ຊິປະກວດ ເລືອກກົບແມ່ໄຂ່ຂ້ອຍເດີ ຍັງເປັນຫ່ວງກົບແມ່ໄຂ່ຢູ່ ໂອ້ຍ ໂອ້ ແຊບແທ້ມື້ ຂ້ອຍເອົາມາເພີ່ມອີກ ຖ້າຊິບໍ່ພໍຈ່າຍ ວ່າຊິໄປປັນເປັນໂຕ ໂອ້ ບໍ່ຈັກເລີຍ ມັນຕ້ອງຜູ້ໃດໜ້ອຍຜູ້ໃດຫຼາຍໂລດ ປັນແນວນັ້ນເນາະ ແມ່ນໆ ແນວນີ້ຄັກ ປາເອືອບກໍສັ່ງກິໂລຄືກັນເດີ ປາເອືອບແຮງສັ່ງແລ້ວ ໂອ້ ຈະວ່າມັນຈະກິນດອກ ມັນແຊບ ແລ້ວ ເພາະມັນຈະກິນເດີ ນີ້ແຫຼະເຂົາວ່າມາດຕະຖານດີ ທີມງານໜ້ອຍ ເຮັດຫຍັງໃຫ້ມັນໜ້ອຍ ອັນນີ້ຫຍັງ ຄືມັນຈັ່ງໃດ ທໍ່ໃດລຸງຄານຊິເອົາ ມັນນີ້ ຄືບໍ່ຄິດວ່າເພື່ອນເຈົ້າເພິ່ນໃສ່ຫຍ້ານາງເນົາ ຕົວນີ້ຈົດ ອັນນີ້ກ່ອນ ເວົ້າກ່ອນ ເອົາ ຫຼັງຈາກທີ່ເຮົາປັນປາແຫ້ງແລ້ວນະທຸກຄົນ ຕໍ່ໄປເຮົາກໍຊິມາປັນປາປຽກ ແລ້ວກໍສົ້ມຂີ້ປາຕໍ່ນະບັດນີ້ ເວົ້າຫຍັງຫຼາຍ ມັນໜັກກາງມັນເນາະ ອັນນີ້ຈະ 2 ປີນີ້ ຫ້ວຍ ເຕັມເລີຍນີ້ ຫັ້ນລະບໍ່ໄດ້ເຫັນນະຫະ ນີ້ເນາະ ໂອ້ ມາສອງເອງ ມັນໄດ້ຕົວໃຫຍ່ເຮີ້ຍ ເຫັນບໍ່ ໃຫ້ຕົວເຮົາບໍ່ປະຫຼາດໃຫ້ຕົວ ເອົານີ້ເດີ ຈະສັນຍາເດີ ເອົາໄວ້ ໃຜຈະເອົາໄວ້ ມັນເອົາໄວ້ ກໍຢູ່ຖົງແອຫັ້ນແຫຼະ ຫາເບິ່ງໂລດຖົງແອ ໃຜວ່າຕັ້ງໜ້າກິນແບບນີ້ ອີນີ້ຫົວ ມາເບຍຕັ້ງໃຫ້ພວກກູກິນ ຂ້າເຝົ້າກະຊາບເຂົາຊິລັກ ໂອ້ຍ ລືມທີ່ຫຼັງແລ້ວ ຢ້ານເຂົາລັກກະຊາບພຸ້ນ ແມ່ ນ້ຳເສື້ອຂ້ອຍກັບຖົງ ໃສ່ ຕັກໃສ່ຖ້ວຍໂລດໃນພານີ້ ເອົາໄປຖ້ວຍບັດນີ້ ໄປດູເປັນຕິບໂອ້ໂຫ ມັນຈອງມັນບັດນີ້ຕິລະ ເອົາຖ້ວຍຈຸ່ມ ຖ້ວຍໂລດ ຊ້ອນເອົາ ຊ້ອນເອົາ ເອົາຖ້ວຍ ເອົາຖ້ວຍໄປອີກອັນໜຶ່ງ ຖ້ວຍນ້ອຍ ຖ້ວຍນ້ອຍ ມັນຈັ່ງບໍ່ເປື້ອນ ຖ້ວຍໃຫຍ່ກໍໄດ້ນະ ບໍ່ ມັນເປື້ອນ ເອົາ ແບບຄົນລະຖ້ວຍກ່ອນເນາະ ແມ່ນ ເປັນຂອງໃຜຕົວນີ້ ເຊັດ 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 ໃຫ້ມັນຖືກ ໃຫ້ມັນຖືກແດ່ ໂອ້ ສອງຜູ້ນີ້ບໍ່ໄດ້ເຕັມຖັງເລີຍເນາະ ຫົວຈະລອຍອີ່ຫຍັງ ບ່ວງບໍ່ ພວກທີ່ເອົາ ເຕັມຖັງ ຢືນຫຼາຍກໍເຈັບແອວເລີຍເນາະ ຂອງໃຜ ເອົາຜູ້ພຸ້ນ ໄດ້ບໍ່ ໃສ່ຕັ້ງກ່ອນ ມາກັນເບິ່ງຊິຫາດຫົວມາ ພໍເດີ ຖົງໜ້ອຍໜຶ່ງເດີ ໂອ້ຍ ເຜືອດ ເຜືອດນະ ໂອ້ຍ ເປັນຈັ່ງໃດຜູ້ເຖົ້າເພິ່ນຈັ່ງມັກຂີ້ປາເນາະ ແຕ່ລະຄົນຫັ້ນມັກເບິດ ກໍຍັງມັກ ຂ້ອຍກໍຍັງມັກ ບໍ່ ມັນກໍພໍຈັບ ຂອງຂ້ອຍໃຫ້ມັນໄດ້ເຕັມຖົງຢາງເດີ ຂອງຂ້ອຍເດີ ເອົາເມືອ ເອົາ ການແບ່ງສັນປັນສ່ວນອາຫານການກິນເຮົາກໍໄດ້ເອົາເບິດແລ້ວເນາະທຸກຄົນເນາະ ສຳລັບຄລິບນີ້ ບ່າວກຸ້ງກໍຊິປິດໄວ້ພຽງເທົ່ານີ້ນະທຸກຄົນ ເອົາ ພໍ້ກັນໃໝ່ຄລິບໜ້າເນາະ ຂໍຂອບໃຈຫຼາຍໆ.